ພໍ້ກັນແລ້ວບາດນີ້ພີ່ນ້ອງເອີຍເນາະ. ແຕ່ງໂຕບໍ່ ອັນຄົນລະສະໄຕ ຄົນລະສະໄຕເລີຍເນາະ. ອັນນີ້ຄົນຂະມຸ ຄົນຂະມຸ. ອັນນີ້ເດ້ຊະ ຄົນໃດຊະອັນນີ້? ຄົນລາວ ຄົນລາວບໍ່? ເນາະພີ່ນ້ອງ ຕອນນີ້ກໍມາຊື້ໝອນກ່ອນພີ່ນ້ອງເອີຍ. ໝອນຂຶ້ນເຮືອນທາງນ້ອງນ້ຳເພິ່ນແຫຼະເນາະ. ຊຸດໜຶ່ງ 80,000 ກີບເນາະພີ່ນ້ອງ. ທາງອາຈານກໍຊຸດໜຶ່ງ ທາງບ່ອນນັ້ນກໍຊຸດໜຶ່ງເນາະພີ່ນ້ອງ. ເນາະພີ່ນ້ອງ ເປີດພາບມາຕອນນີ້ກໍຢູ່ໃນລົດວ່າຊັ້ນຊະພີ່ນ້ອງເນາະ. ເອົາ ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກໍເປັນມື້ງາມຍາມດີພີ່ນ້ອງເອີຍ ກໍຄືຂຶ້ນບ້ານໃໝ່ທາງນ້ອງນ້ຳເຊວ່າຊັ້ນຊະພີ່ນ້ອງເນາະ. ກໍຊິມີແຂກຮັບເຊີນໄປນຳວ່າຊັ້ນຊະພີ່ນ້ອງເນາະ ກໍຄືທາງນ້ອງໄຊ ແລ້ວກໍນ້ອງປູນາເພິ່ນເນາະພີ່ນ້ອງ. ກໍບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າເພິ່ນຊິໄປນຳບໍ່ ຫຼືວ່າຈັ່ງໃດເນາະ. ທາງນ້ອງນ້ຳເຊເພິ່ນໄດ້ກ່າວເຖິງແລ້ວບໍ່ ຫຼືວ່າຈັ່ງໃດເນາະ ກໍຊິລົງໄປສອບຖາມເພິ່ນພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວລົງໄປຫາທາງນ້ອງໆເພິ່ນກັນເລີຍພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ທາງນ້ອງໄຊເພິ່ນກຳລັງມາວ່າຊັ້ນຊະເນາະ. ພີ່ນ້ອງເອີຍ ລົດເອົາຫຍັງເດ? ອໍ ໝອນ ພີ່ນ້ອງເອີຍ ໝອນ ໝອນ. ອ້າວ ອີ່ຫຼ້າໄຊເພິ່ນກໍມາແລ້ວ. ສະບາຍດີເດີ ສະບາຍດີນ້ອງໄຊ ສະບາຍດີ ສະບາຍດີ. ໂຕ ເນາະພີ່ນ້ອງ ເຈົ້າເປັນຊາວຂະມຸເລີຍເດ້ນີ້ເດ້. ໂອ້ ຄືຊາວເຜົ່າມົ້ງເລີຍນີ້ເນາະ. ຊາວຂະມຸ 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 ຊາວຂະມຸແຕ່ງໂຕແບບນີ້ບໍ່? ແບບນີ້ບໍ່? ແມ່ນ. ບໍ່ແມ່ນຄົນເຜົ່າມົ້ງ ບໍ່ແມ່ນ ນີ້ເນາະ. ອັນນີ້ກໍເສື້ອຊາວຂະມຸແຫຼະນີ້. ຊາວຂະມຸບໍ່ນີ້? ແມ່ນບໍ່? ຢູ່ທາງໃດຊາວຂະມຸຫະ? ພຸ້ນ. ທາງໃດທາງພຸ້ນ? ໂອ້ຍ ທາງໃດທາງພຸ້ນ? ເຄີຍໄປຢູ່ບໍ່? ທາງພຸ້ນແຫຼະ. ເຄີຍໄປຢູ່ບໍ່? ເຄີຍໄປ. ໂອເຄ ປິດປະຕູ. ມີໝູ່ຊິໄປນຳເດ້ ໃຜຮູ້ບໍ່? ຮະ ປູນາບໍ່? ປູນາ. ເຈົ້າແຊັດຫາກັນແລ້ວ. ໂອ້ຍ ເພິ່ນວ່າ ເຈົ້າໄປນຳໃຜ? ຄັນໄປນຳບ່າວລາວ ບອກບ່າວລາວໃຫ້ໄປຮັບຂ້ອຍແດ່ເດີ ຂ້ອຍກໍຢາກໄປນຳ. ເພິ່ນແຕ່ງຕົວແລ້ວເດ້. ບໍ່? ໂອ້ ເພິ່ນແລ້ວເລີຍເນາະ ເມື່ອກີ້ນີ້ເດ້. ອໍ ເອົາ ເອົາ ຂ້ອຍຢູ່ບົນພຸ້ນ ຂ້ອຍໂທລາວແລ້ວ ມຶງພຸ້ນ. ໂອເຄຊະ ໄປ ກຽມພ້ອມບໍ່? ຕຽມພ້ອມ ພ້ອມກັນໄດ້ຂຶ້ນລົດແລ້ວ. ຢ່າວ່າຖ້າໄດ້ຕຽມຕົວຕຽມໃຈເລີຍ ໄປແບບ ໂອເຄ ພີ່ນ້ອງເອີຍ ເດີນທາງກັນໄປຮັບທາງນ້ອງປູນາກັນເນາະ. ໂອເຄ ໂອ້ຍ ພີ່ນ້ອງເນາະ ມາຮອດຈອດເຖິງ ໂອ້ ເພິ່ນຊັ້ນນ້ອງປູນາວ່າຊັ້ນຊະ. ສະບາຍດີເດີ ອ້າຍທັດສະພອນ ແລະ ນ້ອງປູນາ ມາພົບມາພໍ້ກັນແລ້ວບາດນີ້ພີ່ນ້ອງເອີຍເນາະ. ແຕ່ງໂຕບໍ່ ອັນຄົນລະສະໄຕ ຄົນລະສະໄຕເລີຍເນາະ. ອັນນີ້ຄົນຂະມຸ ຄົນຂະມຸ. ອັນນີ້ເດ້ຊະ ຄົນໃດຊະອັນນີ້? ຄົນລາວ ຄົນລາວບໍ່? ອ້າຍບໍ່ໄດ້ໄປບໍ່? ບໍ່ ຄາວຽກ ອັນນັ້ນ ລຸງເພິ່ນຈູດໃຫ້ມື້ນີ້. ໄປຊ່ອຍວຽກເພິ່ນເນາະ. ໂດຍ ໄປຊ່ອຍວຽກເພິ່ນ. ໂດຍໆ ຫ້ອງນົງຫ້ອງນ້ຳແລ້ວແລ້ວບໍ່? ແລ້ວ ແລ້ວ ຍັງແຕ່ມຸງ. ເຫຼືອແຕ່ມຸງ. ໂດຍ ແຕ່ມຸງເນາະ. ໂອ້ໂຫ ພີ່ນ້ອງເອີຍ ແລ້ວແຫຼະ ເຫຼືອແຕ່ມຸງຢ່າງດຽວບາດນີ້ເນາະ. ໂດຍ ໂອ້ ຊ່າງແຫຼນີ້ໄວທັນໃຈອີ່ຫຼີເນາະ. ລາວແບບລາວ ໄປເລາະເບິ່ງກ່ອນໜ້ອຍໜຶ່ງໄປ. ໄປໆ ລາວມື້ວັນພັກແລ້ວລາວມາພີ້ບໍ່ ຫຼືແນວໃດ? ລາວຍາດເວລາເອົາມາພີ້ເນາະ. ເອົ້າ ເພາະວ່າລາວແລ້ວແລ້ວເດ້. ອໍ ລາວແລ້ວແລ້ວເນາະ. ແລ້ວອັນເຮືອນນ້ອງນ້ຳແລ້ວເດ້. ລາວລົງມື້ນີ້ ວານນີ້ບໍ່? ລາວຫາກະເທວານນີ້ບໍ່? ລາວກໍ່ຫຼາຍມື້ແລ້ວນີ້ນະ ແຕ່ວ່າອັນນີ້ເທ ເທນີ້ອາດຊິວານນີ້ເນາະ. ໜ້າຊິເທມື້ວານນີ້ນີ້ນະ. ແມ່ນບໍ່? ເທວານນີ້ບໍ່? ເປີດໄດ້ບໍ່ອ້າຍ? ເບິ່ງ ເປີດລອງເບິ່ງດູນະ. ແຫ້ງແລ້ວຫວານີ້? ແຫ້ງແລ້ວ ແຫ້ງແລ້ວ. ແບບວ່າແໜ້ນຄັກແໜ້ນແນ່ ແໜ້ນແຮງອີ່ຫຼີເນາະ ເປີດຈະວ່າບໍ່ຢາກອອກ. ອໍ ຄືວ່າໂອເຄເລີຍ. ອໍ ໝ່ອງຫ້ອງອາບ ຫ້ອງອາບຕົວນີ້ເນາະ. ມັນກໍຢູ່ນຳອັນນັ້ນຄືກັນ. ນ້ອງໄຊອາບແລ້ວບໍ່? ອາບແລ້ວແມ່. ນຳແຮ່ມິດໃຫຍ່ ມັນກໍໂບກກໍໄດ້ສ່ຳນີ້ແຫຼະພີ່ນ້ອງເນາະ. ງານບ້ານເຈົ້າ ບໍ່ຮູ້ວ່າເພິ່ນຈະໄປລົງມືມື້ໃດເນາະ ໄຊເນາະ ເພາະວ່າອັນນີ້ເພິ່ນອັນນັ້ນແລ້ວ ເຫຼືອແຕ່ສັງກະສີບໍ່? ໂດຍ ສັງກະສີຍັງບໍ່ມາບໍ່? ບ່າວຊຽງມາກ່ອນ. ອໍ ບ່າວຊຽງບໍ່ ຊິຊື້ສັງກະສີມາ? ໂດຍ ອໍ ສັງກະສີທາງບ່າວຊຽງເນາະ. ທັງສັງກະສີ ທັງຄ່າຊ່າງພ້ອມ. ໂອ້ຍ ໃຊ້ແລ້ວບໍ່? ເພິ່ນໃຫ້ລົງມືໃຊ້ແລ້ວບໍ່ ຫຼືແນວໃດ? ໃຊ້ແລ້ວ. ຫ້ອງໃດ ຫ້ອງນ້ຳໃດ? ໂດຍ. ລົງຢູ່ບໍ່? ລົງຢູ່. ເຢັນມັນກໍໄດ້. ສ່ຳນີ້ກໍຖືວ່າໂອເຄແລ້ວ ມັນກໍຊິໃຊ້ສະດວກສະບາຍຂຶ້ນກວ່າເກົ່າຫຼາຍຢູ່ພີ່ນ້ອງເນາະ ເພາະວ່າມັນຈຳເປັນຫັ້ນນະພີ່ນ້ອງເນາະ. ຕໍ່ໄປກໍບໍ່ໄດ້ອັນນັ້ນແລ້ວບາດນີ້. ສະບາຍດີເດີຕູ້ເດີ. ໄດ້ຫຍັງມາ? ນີ້ວ່າໄດ້ບໍ່? ຫອຍ ຫອຍ ຫອຍແຄງ ຫອຍແຄງ. ໂອ້ຍ ໄດ້ແຕ່ເປືອກ. ຢາກເຮັດຢາ ເຮັດຢາ ໄປເຮັດຢາ. ເອົ້າ ຢາພຽງ. ສະບາຍດີເດີຕູ້ເດີ. ເຮົາໃນຢູ່ນີ້ ແນວໝາກໄຂ່ຫຼັງ. ໂອ້ ອັນນີ້ບໍ່? ໝາກໄຂ່ຫຼັງ. ໂດຍ ໂດຍ. ເຮັດໄດ້ຕົ້ມບໍ່? ປະສົມກັບໝາກນາວ. ປະສົມກັບໝາກນາວ. ເອົາໄປເຮັດໄດ້ບົດຕຳບໍ່ ຫຼືວ່າໃດ? ບໍ່ ໃສ່ແບບນີ້ເລີຍ. ແຊ່ຢູ່. ໂອ້ ແຊ່ແບບນີ້ເລີຍ. ມັນເປື່ອຍ. ເປື່ອຍ. ເຈົ້າໄປໄດ້ສູດມາແຕ່ໃສ? ໄປໄດ້ສູດມາໃສ? ຮຽນແຕ່ປ້າເພິ່ນເດ້. ປ້າໃຜ? ປ້ານ້ອງໄຊ. ເອົ້າ ແມ່ນບໍ່? ອອກບໍ່ໄຊ? ອອກ. ມັນຄືອອກເນາະ. ບໍ່. ອັນນີ້ຫອຍແຄງ ເປືອກຫອຍແຄງພີ່ນ້ອງເນາະ. ຊະນິດນ້ອຍນີ້ນະ. ເອົາໄປ ຊະນິດ ອັນດຽວນີ້ ສ່ຳສອງເຊັນນີ້ ບໍ່ແມ່ນຊະນິດຕົວນີ້ແຫຼະ. ເອົາໄປອັນແຊ່ກັບນ້ຳບັກນາວ. ໂດຍ ໂດຍ. ໄປຊະ ເດີນທາງເຮົາກໍໄດ້ເນາະ ອ້າຍ ເດີນທາງກ່ອນເດີອ້າຍເດີ. ໂດຍ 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 ໂດຍ. ໄປ ນ້ອງປູນາ. ມື້ນີ້ຂໍໂຕອັນນ້ອງປູນາພີ່ນ້ອງເນາະ ມາຮັບເພິ່ນໄປພຸ້ນພີ່ນ້ອງເນາະ ຮັບໄປບ້ານນ້ອງນ້ອງນ້ຳພີ່ນ້ອງເອີຍເນາະ. ບ້ານນ້ອງນ້ຳ. ເມື່ອຍກໍຊິເຄີຍປະ ເຄີຍໃນປະ. ສອງສາວ ສາວ ບໍ່ເຄີຍໄປ ສາວຂະມຸກ ສາວຂະມຸກ. ປູນາ ສາວຂະມຸກ. ສະບາຍເລີຍແຕ່ແຮງ. ເອົາ ເຊີນ ເຊີນ ເຊີນທ່ານ ເຊີນທ່ານຍິງ. ເອີ ຂ້ອຍເປັນສາວຂະມຸກແລ້ວນະ. ເປີດປະຕູໃຫ້. ເອີ ພີ່ນ້ອງເອີຍເນາະ ເດີນທາງ ດ້ານເທິງ ດ້ານເທິງ. ອ່ະເນາະພີ່ນ້ອງ ຕອນນີ້ກໍມາຊື້ໝອນກ່ອນພີ່ນ້ອງເອີຍ. ໝອນຂຶ້ນເຮືອນທາງນ້ອງນ້ຳເພິ່ນແຫຼະເນາະ. ເອົ້າ ຄ່າໝອນ ອັນນີ້ຄືຊຸດໜຶ່ງ 80,000 ກີບເນາະພີ່ນ້ອງ. ທາງອາຈານກໍຊຸດໜຶ່ງ ທາງບ່ອນນັ້ນກໍຊຸດໜຶ່ງເນາະພີ່ນ້ອງ. ອ່ະເນາະພີ່ນ້ອງ ຫຼັງຈາກຊື້ໝອນຊື້ເຄື່ອງຂຶ້ນໄປ ຂຶ້ນບ້ານນ້ອງນ້ຳເຊເນາະພີ່ນ້ອງ. ຕອນນີ້ກໍຊິເດີນທາງໄປມຸ່ງໜ້າພຸ້ນແຫຼະ ໄປເຮືອນຊານເພິ່ນພຸ້ນແຫຼະເນາະ. ຕອນນີ້ທາງເພິ່ນແຫຼະ ທາງນ້ອງໆເພິ່ນກໍໄດ້ຫິວເຂົ້າແລ້ວບໍ່? ບໍ່ເຫຼືອບໍ່ຈ້ະ. ຕອນນີ້ກຳລັງມຸ່ງໜ້າໄປເນາະ ແລະກໍໄປຮັບປະທານອາຫານຢູ່ເຮືອນທາງນ້ອງນ້ຳເຊເພິ່ນພຸ້ນແຫຼະພີ່ນ້ອງເນາະ. ຕອນນີ້ກໍພົບພໍ້ກັນພຸ້ນແຫຼະ ບັດໄປຮອດຈອດເຖິງເນາະ. ກໍເປັນ EP ຕໍ່ໄປພີ່ນ້ອງເນາະ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີ ສະບາຍດີອາຈານເດີ ສະບາຍດີ ສະບາຍດີ ນ້ອງໆເດີ ໄປເນາະ ເດີນທາງໄປ.